ບໍ່ໄດ້ກິນຍຳສະຫຼັດດົນໆລະ ຈົນວ່າເກືອບຮອດປີລະບໍ ຫຼືວ່າຮອດປີລະບໍ່ຈັກ ບໍ່ໄດ້ກິນດົນແທ້ດົນວ່າລະ. ພໍດີມື້ວານຕອນແລງຫັ້ນ ແມ່ຍ່າຫຼົກຜັກສະຫຼັດມາຈາກສວນສອງສາມສຸມນ້ອຍໆ ນ້ອຍໆອິດໜຶ່ງລະ ກໍເລີຍວ່າຄິດຢາກ ກໍເລີຍວ່າຈະເຮັດຍຳກິນ ລະຂ້ອຍກໍສັ່ງນ້ຳຍຳມາຈາກອອນລາຍດົນໆລະ ບໍ່ໄດ້ເຮັດກິນຈັກເທື່ອ ມາແຊ່ໄວ້ຕູ້ເຢັນຫັ້ນລະ. ກ່ອນອື່ນເບິດຂ້ອຍກໍຈະມາລ້າງຜັກສະຫຼັດ ຜັກມື້ນີ້ກໍຈະມີໝາກແຕງ ໝາກເລັ່ນນ້ອຍ ລະກໍຜັກສະຫຼັດສາມກີບ ສີ່ກີບຫັ້ນລະ ລະກໍຍັງມີໄຂ່ໄກ່ຕົ້ມອີກໜ່ວຍໜຶ່ງ ໄຂ່ຫັ້ນກໍບໍ່ໃສ່ຫຼາຍ ໃສ່ແນວລະນ້ອຍປົນກັນ ເອົາມັນຈັ່ງແຊບ ກິນກໍກິນຄົນດຽວ. ຈາກນັ້ນກໍເອົາໝາກແຕງມາຊອຍເປັນປ່ຽງບາງໆ. ຜັກກະຫຼ່ຳໂຕກ້ຳໆຂອງແມ່ຍ່າປູກກໍມີ ກໍລະຫຼົກມາຫຼາຍມື້ແລ້ວ ແຕ່ວ່າມັນແຫ້ວ ລະຂ້ອຍກໍເລີຍບໍ່ໄດ້ໃສ່ ຕອນມັນຍັງສົດຍັງງາມ ມັນພັດບໍ່ໄດ້ເຮັດກິນ. ເບິ່ງຜັກສະຫຼັດກໍມີແຕ່ຫອຍທາກນ້ອຍໆ ຈັບມານຳ ດີແຕ່ວ່າຂ້ອຍເຫັນລະຂ້ອຍເອົາອອກກ່ອນ ຄັນຊັ້ນລະໄດ້ຍຳກິນນຳກັນເບິດເລີຍ. ໝາກເລັ່ນນ້ອຍນີ້ກໍຊື້ມາແຕ່ຕອນກຸດຈີນພຸ້ນ ກໍນີ້ປ້າໆຂອງໂຟກັສຊື້ມາເປັນແກັດເປັນລັງ ຍັງກິນບໍ່ທັນເບິດ ຄວາມວ່າຂະເຈົ້າໃສ່ຢູກໃສ່ຢາຫຼາຍ ລະບວກກັບອາກາດບ້ານເຂົາໜາວແດ່ ມັນກໍເລີຍວ່າຢູ່ດົນ ຈົນວ່າມາຮອດທຸກມື້ນີ້ ຂ້ອຍຫາກໍຈະເອົາເຂົ້າຕູ້ເຢັນໜຶ່ງກໍ. ນ້ຳຍຳມື້ນີ້ກໍຈະໃຊ້ນ້ຳຍຳສຳເລັດຮູບ ໂຕເປັນຕຸກເປັນກ່ອງ ຊື້ມາຈາກອອນລາຍກໍນີ້ນະ. ກ່ອນຈະຢອດໃສ່ ຂ້ອຍກໍສັ່ນໆໃຫ້ມັນເຂົ້າກັນກ່ອນ. ຂ້ອຍລະລືມຊີມລົດຊາດມັນ ຫຼົງຖອກລົງໄປຫຼາຍໂພດ ຢ້ານແຕ່ມັນບໍ່ແຊບ ຄິດວ່າມັນຈະເປັນນ້ຳຍຳຄືໂຕທີ່ເຮົາເຮັດເອງ ໃສ່ຫຼາຍລະມັນຈະແຮ່ງເຂັ້ມຂຸ້ນແຮ່ງແຊບຫັ້ນນະ. ແຕ່ວ່ານ້ຳຍຳອັນນີ້ນີ້ນະ ສົ້ມແທ້ສົ້ມວ່າ. ບັດນັ້ນກໍຊາວໆຄົນໃຫ້ມັນເຂົ້າກັນ. ຕອນຊາວນີ້ກໍໄດ້ຄ່ອຍໆພະຍາຍາມບໍ່ໃຫ້ຕ່ອນຜັກມັນມົນ ຄັນວ່າມົນລະມັນກໍຈະເປັນສີສັນທີ່ບໍ່ຄ່ອຍງາມ. ລະກໍຖອກໃສ່ຖ້ວຍພ້ອມເສີບ ພໍດີໄດ້ຈານໜຶ່ງ ກິນຄົນດຽວພໍດີອີ່ມເລີຍ. ອາຫານເຊົ້າຂອງຂ້ອຍມື້ນີ້ກໍຈະປະມານນີ້ເລີຍ.